ສະບາຍດີເດີທຸກຄົນ ສະຫວັດດີ. ມື້ນີ້ເຮົາຈະເດີນທາງໄປພັກແຖວດອນເມືອງທຸກຄົນ. ກໍຈະຖ່າຍການເດີນທາງໃຫ້ເບິ່ງ. ຕອນແລກວ່າຊິບໍ່ຖ່າຍ ເອົ້າ ມາກໍໄດ້ຖ່າຍຊະ. ຕອນນີ້ກົບຢູ່ສະຖານີສີອຸດົມທຸກຄົນ. ເຮົາຈະໄປລາດພ້າວ ເອີ ແມ່ນຕົວພີ້ ສຸດສາຍເລີຍ ລາດພ້າວ ແລ້ວກໍຕໍ່ MRT ສາຍສີຟ້າໄປບາງຊື່. ບາງຊື່ຢູ່ໃນ ອໍ ນີ້ບາງຊື່ ບາງຊື່ ມາຕົວນີ້ທຸກຄົນ. ເຮົາຢູ່ນີ້ ເຮົາຢູ່ນີ້ ສີອຸດົມ. ເຮົາຈະປຶດ ປຶດ ປຶດ ຂຶ້ນໄປ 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 ລາດພ້າວ ປ່ຽນສາຍ. ອັນນີ້ BTS ເນາະ ສີເຫຼືອງ ປ່ຽນສາຍໄປສີຟ້າ ລົງໄປປຶບ ມາປຶບ ໄປຕໍ່ສາຍສີແດງ. ດອນເມືອງຢູ່ນີ້ທຸກຄົນ ນີ້ດອນເມືອງ ສະໜາມບິນ ໃກ້ໆໝ່ອງເຮົາພັກ. ເຮົາກໍຈະນັ່ງໄປ ໄລຍະເວລາກະໜ້າຈະຮອດພຸ້ນ 6 ໂມງເຄິ່ງທຸກຄົນ. ໃຊ້ເວລາດົນເດ້ ໄປ 2 ຊົ່ວໂມງກັບ 35 ນາທີ ການເດີນທາງ. ອັນນີ້ກົບກໍຈະຖ່າຍໃຫ້ທຸກຄົນເບິ່ງເລີຍຊະ ເພື່ອບາງຄົນບໍ່ເຄີຍນັ່ງລົດໄຟຟ້າ ບໍ່ເຄີຍນັ່ງ BTS MRT ເຮົາກະຖ່າຍໃຫ້ເບິ່ງ. ການເດີນທາງກໍປະມານນີ້ທຸກຄົນ. ຕອນນີ້ຈັກໜ້ອຍກໍໂມງເລີກການທຸກຄົນ ຄົນຄືຊິຫຼາຍເນາະ ຢູ່ໃນລົດໄຟ. ສີອຸດົມ ຕອນນີ້ມັນ 4 ໂມງປາຍ 16. ໄປເນາະ ດີໃຈເນາະທຸກຄົນ ໄດ້ເດີນທາງຈັ່ງຊີ້ນີ້ ແບບຮູ້ສຶກດີໃຈຂະໜາດເລີຍ ແບບຕື່ນເຕັ້ນນະ. ຂະໜາດວ່າຢູ່ໄທເຮົາກໍຍັງແບບດີໃຈ ເຮົາໄດ້ຍ່າງ ໄດ້ແບກເປ້ຈັ່ງຊີ້. ໄປຮອດພຸ້ນກະຄ່າໃຊ້ຈ່າຍກະຈັກບາດວະ? ດຽວມາຖ້າເບິ່ງກັນເນາະທຸກຄົນ. ແຕ່ຢູ່ນີ້ກໍບອກເດ້ 103 ບາດທຸກຄົນເດ້. Google Map ເນາະ ບອກທຸກຢ່າງເລີຍ ຄັກ. ກໍມີໃຫ້ເລືອກ ເຮົາຊິໄປສາຍໃດເດ້ ສາຍສີເຫຼືອງໄປຕໍ່ສີຟ້າ ໄປສີແດງ. ຈາກນີ້ໄປລາດພ້າວ 45 ບາດທຸກຄົນ ໄປ 15 ສະຖານີເນາະ ໄປສຸດທ້າຍເລີຍ ໄປລາດພ້າວ. ເອົ້າ ພໍດີມາ ໄປແລ້ວ ກໍມາຊ້າໄປ ໄປຝັ່ງນີ້. 45 ບາດ ຕົກເປັນເງິນເທົ່າໃດເນາະ? ດຽວມາເບິ່ງກັນ. ຄລິບນີ້ກະຈະຖ່າຍເປັນມຸມນີ້ຊະຫຼາຍກວ່າເນາະທຸກຄົນ. 45 31,000 ກີບທຸກຄົນ 1.3 ດອນເນາະ 1.1 ຢູໂຣ ລາຄາສ່ຳ. ອາກາດຮ້ອນເນາະ ຮ້ອນມາກ ໃສ່ເສື້ອ ເຫື່ອໄຫຼເຕັມເລີຍ ຮ້ອນ. ຮອດລາດພ້າວແລ້ວທຸກຄົນ ຕອນນີ້ໄປຕໍ່ສາຍສີຟ້າເນາະ. ມາເບິ່ງກັນວ່າເຮົາຊິໄປນັ່ງ MRT ລົດໄຟໃຕ້ດິນເບິດເທົ່າໃດທຸກຄົນ ມາເບິ່ງກັນເນາະ. ມີລູກສອນສີປ້າຍສີຟ້າບອກທາງຄົບນະ. ຈາກລາດພ້າວຈະໄປບາງຊື່ເນາະທຸກຄົນ. ຈັກບາດນະ? ທາງເຂົ້າສະຖານີ ຊື້ຕົ໋ວ ຫຼຽນພໍເນາະ. ຕໍ່ແຖວກໍໄດ້ເນາະ ແຕ່ມັນດົນ. ບາງຊື່ 25 ບາດ. ເມື່ອກີ້ນີ້ເບິດ 25 ບາດທຸກຄົນ. ນັ່ງມາປະມານສີ່ຫ້າສະຖານີ. ບາດນີ້ເຮົາກໍຊິໄປຕໍ່ສາຍສີແດງ. ງ່າຍເນາະ ຄືເກມເລີຍ ມ່ວນດີ. ຜູ້ໃດມາທ່ຽວກໍເບິ່ງເປັນອັງກິດເນາະ ຊ້ອມໄວ້ ເພື່ອຈະໄປທ່ຽວຕ່າງປະເທດ. Red Line ລົດໄຟສາຍສີແດງ SRT Red Line. ທຸກຄົນ ອັນນີ້ກຸງເທບອະພິວັດ ສະຖານີລົດໄຟເນາະ ທີ່ວ່າຈະນັ່ງໄປແຕ່ລະພາກ. ຊື້ຕົ໋ວກັນ ສາຍສີແດງ ໄປດອນເມືອງ ໄປດອນເມືອງ 33 ບາດທຸກຄົນ. ຈາກກຸງເທບອະພິວັດ ສະຖານີລົດໄຟໂຕນີ້ໃຫຍ່ເດ້. ແຕ່ກ່ອນແມ່ນຫົວລຳໂພງເນາະ ຕອນສະໄໝມາກຸງເທບແລກໆ ແຕ່ຕອນນີ້ກຸງເທບອະພິວັດ ຊານຊາລາທີ 3 ຂຶ້ນສາມສີ. ດີໃຈເນາະ ຂະໜາດເດີນທາງຊື່ໆກໍຍັງດີໃຈ. ແພລດຟອມ 3 4 ງ່າຍໆ ທຸກຄົນ ຄືຫຼິ້ນເກມຫັ້ນແຫຼະເດ້ ກໍຈະບອກຈັ່ງຊີ້ ຄືແບບອັນນີ້ເປັນສູດເກມເນາະ ພາລະກິດທີ່ໃຫ້ເຮົາເຮັດຫັ້ນນະ ເຮົາໄປທ່ຽວຈັ່ງຊີ້ເດ້ ເຮົາເຮັດມາຕັ້ງແຕ່ສີເຫຼືອງມາສີຟ້າ ເຮົາຜ່ານແລ້ວ ຜ່ານດ່ານແລ້ວ ມາສີແດງຊີ້ ໃຫ້ຄິດຈັ່ງຊີ້ ໃຫ້ຄືວ່າຫຼິ້ນເກມທຸກຄົນ. ແລ້ວກໍຍັງມີຍ່າງໄປອີກ 2.5 ກິໂລແມັດ ຈາກດອນເມືອງ. ເມື່ອກີ້ປ່ອນຫຼຽນອອກໄປ ຕິດຢູ່ອັນນັ້ນທຸກຄົນ ຫົວອັນນັ້ນ. ຮອດດອນເມືອງແລ້ວຕອນນີ້. ຍ່າງໄປໄດ້ ທ່າອາກາດສະຍານດອນເມືອງ. ອັນນີ້ທາງອອກ. ເຮົາຍ່າງຜ່ານດອນເມືອງກ່ອນຊະ ແລ້ວເຮົາຈຶ່ງຍ່າງອອກ. ອັນນີ້ເປັນໂຮສເທວທີ່ວ່າກົບຈອງນະທຸກຄົນ. ຍ່າງໄປປະມານ 15 ນາທີທຸກຄົນ ຍ່າງໄປ 1.2 ກິໂລແມັດເນາະ ຖືວ່າບໍ່ໄກ. ອັນນັ້ນກໍຈະເປັນດອນເມືອງ ຕອນແລກວ່າຊິຍ່າງໄປພຸ້ນ ແຕ່ມັນກໍໄດ້ຂ້າມທາງມາຝັ່ງນີ້ຄືເກົ່າ ກໍເລີຍມາຍ່າງນີ້ ລຽບໄປນີ້ເລີຍຊະ. ໄປຫັ້ນມັນກໍຊິໂຄ້ງໄກເດ້ ເຮົາຍ່າງງອກເຂົ້າໄປ ກໍຈະຍ່າງລຽບໄປແລ້ວໂຄ້ງມາອີກ ມາຍ່າງໄປແຄມທາງນີ້ເອົາ. ຄັນລຽກໂບໄປນະທຸກຄົນ ເສຍ 35 ບາດເນາະ. ຖ້າມາທ່ຽວແບບປະຢັດ 35 ບາດກໍບໍ່ຍອມເສຍເນາະ. 3 7 21 ກໍ 20 ປາຍພັນ ປະມານ 1 ດອນເລີຍລະທຸກຄົນ 1 ດອນກວ່າ ເຮົາຍ່າງເອົາ. ທາງອອກກຳລັງກາຍເນາະ ແບກເປ້ແດ່ ອາກາດກໍບໍ່ໄດ້ຮ້ອນແລ້ວເດ້. ໂອ້ ດອນເມືອງໃຫຍ່ຂະໜາດ ສຸວັນນະພູມແຮ່ງໃຫຍ່ເນາະ. ໂອ້ ລົດຕິດຂະໜາດນີ້ ຊິຂ້າມທາງມ້າລາຍນີ້ຍາກເດ້ບັດນີ້. ໂອ້ ລະແວກນີ້ໂຮສເທວເຕັມເລີຍທຸກຄົນ ໃກ້ໆເດີ່ນບິນເນາະ ເພາະວ່າຄົນຊິບິນໄປ ເຂົາກໍມານອນເດ້ ເຕັມເລີຍ. ນີ້ຍັງບໍ່ທັນກິນເຂົ້າເຊົ້າເລີຍ ອອກກຳລັງກາຍກໍຍ່າງຢ່າງດຽວ ແລ້ວກໍໄປຮອດໂຮສເທວທຸກຄົນ ເຫຼືອ 4 ນາທີ 300 ແມັດ. ໄກເດ້ນີ້ ຍ່າງມາເມື່ອກີ້ນີ້ເຫັນໂຮສເທວໃກ້ໆເຕັມ ແຕ່ວ່າໝ່ອງກົບຈອງນີ້ ກະຄືນລະບໍ່ຮອດ 200 ບາດ ຄືນລະຮ້ອຍເທົ່າໃດວະ 197 ຊ່ຳນີ້ນະ. ດຽວຈະຂຶ້ນເງິນໃຫ້ເບິ່ງທຸກຄົນ ລາຄາຫ້ອງລວມເນາະ ໂຮສເທວ ເຮົາບໍ່ໄດ້ພັກໂຮເທວເດ້. ໂອ້ ວັດຕອນນີ້ໃຫຍ່ ເດີນທາງຄືເກມເລີຍລະທຸກຄົນ. ມ່ວນ ມ່ວນເນາະ ເດີນທາງແບບນັ່ງລົດໄຟຕໍ່ນັ້ນຕໍ່ນີ້ ຍ່າງອີ່ຫຍັງ ຄືດ່ານເກມເລີຍ. ເຮົາໃຫ້ຄິດຈັ່ງຊີ້ເອົາ ມັນຈຶ່ງມ່ວນ. ຂ້າງໃນຮອດໂຮສເທວ ເຂົ້າຫ້ອງໄປອີກແລ້ວ. ຄົນລາວຄືຊິຢູ່ຫຼາຍແບບ ເອົາເຄື່ອງໄປໄວ້ໂຮສເທວກ່ອນເນາະ ເຊັກອິນກ່ອນ ແລ້ວຈຶ່ງຊອກຫຍັງກິນຫຍັງເນາະ. ໄດ້ຍ່າງກາຍຕະຫຼາດ ຕະຫຼາດຝັ່ງໂຂງທຸກຄົນ ຝັ່ງໂຂງ. ຕະຫຼາດລາວດອນເມືອງ ມີຕະຫຼາດລາວອີກທຸກຄົນ ຕະຫຼາດລາວດອນເມືອງ ນີ້ເດ້ນີ້ ຕະຫຼາດລາວດອນເມືອງ. ນີ້ເນາະ ກົບພັກຢູ່ນີ້ທຸກຄົນ ເຂົ້າໄປເຊັກອິນກ່ອນ. ອັນນີ້ເປັນຫ້ອງນ້ຳເນາະທຸກຄົນ ກໍຖືວ່າໂອເຄເນາະ ມີສະບູ ມີຢາສະຜົມໃຫ້. ອັນນີ້ເປັນຫ້ອງຖ່າຍໜັງ ຖືວ່າໂອເຄເດ້ໂດຍລວມ. ເຮົາຊິອອກໄປກິນເຂົ້າເນາະທຸກຄົນ ຝົນຕົກເນາະຢູ່ນອກ ດີແຕ່ວ່າມີຄັນຮົ່ມອອກມາ. ໄປກິນເຂົ້າກັນ. ຝົນຕົກເນາະທຸກຄົນ ບໍ່ມີຄັນຮົ່ມ ຊື້ເຂົ້າໜຽວກິນ ກິນປີ້ງຕັບກໍໄດ້. ໄມ້ເທົ່າໃດຄັບ? 10 ບາດຄັບ. ມີເຂົ້າໜຽວໄໝຄັບ? ມີໃຊ່ໄໝຄັບ? ເຂົ້າໜຽວ ຫໍ່ລະ 5 ບາດ. ເອົາ 15 ບາດ. ເທົ່າໃດ? 15 ບາດ. ຊື້ແຈ່ວ 9 ບາດ. ຖືວ່າກໍຄືມາຂໍ ທຸກຄົນ ຖືວ່າເດີນທາງມາເນາະ ກະເບິດໄປ 103 ບາດ ຂຶ້ນເງິນໃຫ້ທຸກຄົນ ແລ້ວກະມີຄ່າວິນຈາກເຊເວັ່ນໄປໝ່ອງທີ່ກົບເປີດຄລິບ ລວມເປັນ 123 ບາດທຸກຄົນ. ກິນເຂົ້າອີ່ມກໍຊິນອນພັກເນາະ ມື້ອື່ນເຮົາຕື່ນແຕ່ເຊົ້າໄປເດີ່ນບິນທຸກຄົນ. ບາຍບາຍ ເຈີກັນຄລິບໜ້າທຸກຄົນ ບາຍບາຍ.